ກາບທັກທາຍສະບາຍດີພໍ່ແມ່ພີ່ນ້ອງລຸງປ້າອາວອາເບິດສູ່ຄູ່ສູ່ຄົນ. ມື້ນີ້ເຮົາກໍໄດ້ມີໂອກາດຂຶ້ນມາຫຼັງອາເລົາ ຈຸດທີ່ມີສັນຍານຄືເກົ່າ. ສາເຫດທີ່ຂຶ້ນມາຫຼັງອາເລົານີ້ ຄືເຮົາຂຶ້ນມາອັບວິດີໂອໃຫ້ FC ໄດ້ຮັບເບິ່ງຮັບຊົມ. ຂຶ້ນມາແຕ່ແລງວານນີ້ແຫຼະ ກັບນາຍພານສະບາຍດີເພິ່ນ, ແຕ່ວ່າບັງເອີນເຮົາປ່ອຍຄລິບໄປ ແລະຄລິບມັນມີບັນຫາຄລິບໜຶ່ງນະ, ເພາະວ່າເຮົາຊິປ່ອຍຄລິບໜຶ່ງຫັ້ນຜ່ານທຸກຄົນ, ແຕ່ຄລິບທີສອງຫັ້ນ ສອງສາມເທື່ອແກ້ ແລ້ວກໍຍັງຕິດເຫຼືອງ. ໂອ້ ໂພດ ແກ້ຈັ່ງໃດກໍບໍ່ຜ່ານຄລິບທີສອງ. ແຕ່ຄລິບແລກນີ້ ມື້ນີ້ເວລາ 15 ນາລິກາກັບ 20 ນາທີ ເປັນການປ່ອຍຄລິບຂອງນາຍພານ. FC ກໍຄືຊິໄດ້ຮັບເບິ່ງຮັບຊົມ. ບັນຍາກາດຢູ່ເທິງຫຼັງອາເລົາກໍຊິປະມານນີ້ແຫຼະ. ບັນຍາກາດຄຶ້ມໆ ແລະມີແສງແດດພ້ອມ ລົມພັດໂຊຍມາເບົາໆ. ໂອ້ຍ ເມື່ອຍ ແລະການມາໃຊ້ຊີວິດຢູ່ໃນປ່າ ກໍຖືວ່າມີສຸກແດ່ ແລະກະມີທຸກນຳ ເປັນເລື່ອງທຳມະດາ. ນີ້ຄືທີ່ນອນເຮົາ ກະລະດູນີ້ກະເປັນລະດູການຂອງໃບໄມ້ຫຼົ່ນ ມັນກະຊິຄ່ອນຂ້າງຮົກແດ່. ນີ້ຄືທີ່ນອນເຮົາ ມີທັງເປ ມີທັງສົບນອນ ເພາະວ່າລະດູນີ້ກະມັນກະໜາວ ກະເລີຍຕ້ອງກະກຽມສິ່ງຂອງມາໃຫ້ພ້ອມ. ຈັ່ງໃດນາຍພານ ຊິເຮັດຫຍັງ? ຕົ້ມນ້ຳ ຕົ້ມນ້ຳ. ໂອ້ ຕົ້ມນ້ຳ ຈູນອີກເນາະ. ຈູນ. ເອົາ ຖືວ່າມາລອບນີ້ນີ້ ກະບໍ່ສົມບູນປານໃດທຸກຄົນ ກະຍັງບໍ່ທັນໝານຫຍັງ. ສົມບູນແຫຼະ. ກະຍັງດີ. ບໍ່ໄດ້ຕາກແອ ມາດຽວນີ້ຕາກແອ. ໂອ້ ແອທຳມະຊາດເນາະ ແອແບບເຢັນໆ ປອດສານພິດ. ຄວາມສຸກບໍ່ໄດ້ຢູ່ທີ່ສະຖານທີ່ ຂໍແຄ່ເຮົາໃຊ້ຊີວິດໃຫ້ຖືກທີ່ ແລະກະຖືກເວລາ ແລະຄວາມສຸກກະຊິມາຫາເຮົາເອງນີ້. ເອົາ